ໄລ່. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ ເຮົາຊິໄປເກັບໝາກພິກເນາະ, ເພາະວ່າໝາກພິກຢູ່ໄຮ່ຂອງເຮົານີ້ກະດົນແລ້ວ ເຮົາກະບໍ່ໄດ້ເຂົ້າມາເກັບເນາະ, ກະເລີຍມື້ນີ້ພາເມຍເຂົ້າມາເກັບໝາກພິກ ແລ້ວກະຊິຫົດຜັກຂອງເຮົາ. ຢູ່ນີ້ນີ້ເບິ່ງຜັກຂອງເຮົານີ້ມັນຈະຫ່ຽວແຫ້ງ ເພາະວ່າມັນເປັນບາງມື້ເຮົາລົງມາກະໄດ້ຫົດ ບາງມື້ເຮົາກະບໍ່ໄດ້ລົງກະບໍ່ໄດ້ຫົດ ກະເລີຍຜັກຂອງເຮົານີ້ມັນຈະຫ່ຽວແຫ້ງ. ແລ້ວກະມື້ນີ້ຫຼັງຈາກເຮົາເກັບໝາກພິກແລ້ວ ເຮົາກະເກັບພືດຜັກ ຈຶ່ງມາເຮັດກິນເຮັດຢາກຢູ່ບ້ານ ເພາະວ່ານ້ອງແພງນ້ອງພອຍກະຍັງຢູ່ບ້ານ. ນ້ອງແພງນີ້ຍັງກະບໍ່ທັນໄດ້ຫາຍດີປານໃດ ຍັງໄຂ້ຢູ່ ແຕ່ວ່າກະໄຄແດ່ໜ້ອຍໜຶ່ງແຫຼະຊ່ວງນີ້ນະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເມຍນີ້ລົງໄປເກັບໝາກພິກກ່ອນເນາະ, ຂ້ອຍຊິຫົດຜັກນຳນີ້ນະ. ນີ້ແຫຼະ ໝາກພິກມັນກະບໍ່ຫຼາຍ ແຕ່ວ່າມັນມີບາງຕົ້ນນີ້ມັນສຸກແລ້ວເນາະ. ໝາກພິກກະດຽວນີ້ນີ້ເລີ່ມຈະຫຼົ່ນແຫຼະໃບຂອງມັນ ເພາະວ່າແດດແຮງແຫຼະຊ່ວງນີ້. ພຸ້ນແຕ່ລຸ່ມພຸ້ນແຫຼະເມຍລົງໄປເກັບ. ຈັກໜ້ອຍບັດຂ້ອຍຫົດຜັກແຖວນີ້ແລ້ວ ຂ້ອຍກະລົງມາເກັບນຳ. ເມຍອອກໄປແລ້ວ. ຜັກຂອງເຮົາອັນນີ້ກະນີ້ ພີ່ນ້ອງເບິ່ງ ໝາກອຶໝາກແຕງນີ້ ມັນຈະຫ່ຽວແຫ້ງ ບໍ່ຄ່ອຍງາມແຫຼະ ແດດແຮງ. ເພາະວ່າເຮົາກະບໍ່ໄດ້ເຂົ້າໄຮ່ຕະຫຼອດເນາະ ບໍ່ໄດ້ຫົດຕະຫຼອດ ເປັນບາງມື້ເນາະ. ຕອນນີ້ກະລຽບຮ້ອຍ ເຮົາຫົດຜັກຂອງເຮົາ. ນີ້ເຮົາຊິລົງໄປເກັບໝາກພິກກັບເມຍອີກເນາະ. ພິກອັນນີ້ມັນລົ້ມ ຕົ້ນມັນລົ້ມ. ນີ້ແຫຼະໝາກພິກຂອງເຮົາ ພໍດີເຕັມຖ້ວຍໜຶ່ງ. ຈາກເຮົາເຄີຍໄດ້ນີ້ກະຄຸໜຶ່ງນີ້ ເຫຼືອແຕ່ຖ້ວຍໜຶ່ງພີ່ນ້ອງເນາະ. ດຽວນີ້ນີ້ມັນຫຼົ່ນ ມັນແຫ້ງເບິດແຫຼະໝາກພິກຂອງເຮົາ. ຊ່ວງລະດູແລ້ງແບບນີ້ກະເປັນແບບນີ້ແຫຼະ ໝາກພິກອີ່ຫຍັງກະ ຜົນລະປູກອີ່ຫຍັງກະມັນບໍ່ຄ່ອຍງາມແຫຼະ ບໍ່ຄືຊ່ວງເດືອນ 6 ເດືອນ 7 ເນາະ. ຕອນນີ້ເຮົາກະເກັບໝາກພິກລຽບຮ້ອຍ ໄດ້ແຕ່ຖ້ວຍໜຶ່ງເນາະ. ຈັກໜ້ອຍເຮົາກະຊິຫາເກັບຜັກອີກເນາະ. ຜັກແນວອື່ນກະບໍ່ຄ່ອຍມີລະ ເບິດ ເຫຼືອແຕ່ຜັກກາດ. ຊິເກັບໝາກບວບທາງລຸ່ມຫັ້ນເນາະ ຍັງສອງສາມໜ່ວຍເຫັນ. ອັນນີ້ເມຍຈະກະໝາກພິກ ໝາກພິກກະໃຫຍ່ໆນີ້ ໝາກພິກແບບຄືຈີນມັກກິນເນາະພີ່ນ້ອງເນາະ ໝາກພິກໃຫຍ່ໆ ຂຽວໆຫັ້ນ ເຮົາຈະກະໃສ່ເລີຍ. ກາດຂາວ ກາດຫອມແບບນີ້ນີ້ ເຮົາເດັດບໍ່ໄດ້ ມີແຕ່ຫຼົກເອົາພີ່ນ້ອງເນາະ. ບ່ອນໃດເບິ່ງແບບມັນຖີ່ ເຮົາກໍຫຼົກເອົາ. ນີ້ເມຍຈະຫຼົກເລີຍເນາະ ຜັກຢູ່ນານນີ້. ຜັກກາດດອກທີ່ເຮົາເດັດໄວ້ນີ້ມັນປົ່ງແລ້ວ ເພາະວ່າເມຍວ່າຊິປູກພິກອີກແຖວນີ້ ນີ້ຫຼົກເລີຍຜັກກາດ. ນີ້ເຮົາເສຍຫຍ້າຜັກອີ່ຄູນ ດົນແລ້ວເຮົາບໍ່ໄດ້ເສຍໄວ້. ເມຍຈະລ້າງຜັກເລີຍເນາະ ລ້າງຢູ່ນີ້ເລີຍ ຢູ່ບ້ານນີ້ບໍ່ຕ້ອງໄປລ້າງ ສະບາຍຢູ່ບ້ານ ລ້າງມາແຕ່ນີ້ລຽບຮ້ອຍ. ຕອນນີ້ກະລຽບຮ້ອຍເນາະ ເສຍຫຍ້າສວນຜັກອີ່ຄູນ ລຽບຮ້ອຍແລ້ວ. ເມຍຈະຍັດຟືນ ຟືນອັນນີ້ແມ່ນເຮົາຜ່າໄວ້ລຽບຮ້ອຍ ມັນແຫ້ງດີແລ້ວ. ຫັ້ນໂຕຢູ່ລຸ່ມນີ້ແມ່ນເຮົາໂຕຜ່າໃໝ່ ເຮົາກະຕາກໄວ້ອີກ. ໂຕໃດມັນແຫ້ງເຮົາກະຂົນເອົາເມືອບ້ານເລີຍ. ຕອນນີ້ກະລຽບຮ້ອຍ ເຮົາເອົາພືດຜັກເນາະ ແລ້ວເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ມື້ນີ້ເຮົາຊິມາເຮັດອາຫານທ່ຽງກິນ ຄືເຮົາຊິເອົາຂຽດຂອງເຮົານີ້ ນີ້ ເຮົາຊິເອົາຂຽດຂອງເຮົານີ້ແຫຼະມາເຮັດປົ່ນພີ່ນ້ອງເນາະ ເຮັດແນວອື່ນກະມັນຍາກ ເຮັດປົ່ນເລີຍພີ່ນ້ອງເນາະ ກະຊິລວກຜັກທີ່ເຮົາເກັບມື້ກີ້ແຫຼະ ຜັກກາດ. ຂຽດຂອງເຮົານີ້ແຫຼະ ເຮົາຊິເອົາມາເຮັດປົ່ນພີ່ນ້ອງເນາະ ແຕ່ວ່າບໍ່ແມ່ນຊິເອົາເບິດນີ້ ເຮົາກະປະເຄິ່ງໜຶ່ງເນາະ ປະຢັດເອົາໄວ້ອາຫານແລງນີ້. ເຮົາຈະເອົາມາເຜົາໃສ່ໄຟເລີຍພີ່ນ້ອງເນາະ. ເຜັດພີ່ນ້ອງ. ນ້ຳເຂົ້າຕົ້ມກະເດືອດ ໃສ່ຫົວສີໄຄ ນີ້ ກູດເນາະ ເອົາກາດມາໃສ່ ແລ້ວກະໝາກແຄນ ກະເອົາຂຽດຂອງເຮົາລົງເລີຍບາດນີ້. ໝາກພິກນີ້ເຮົາຈະສຽບຢາງ. ຕົ້ມຂຽດຂອງເຮົາກະໃກ້ຊິສຸກແລ້ວພີ່ນ້ອງ. ຊອຍຫອມປ້ອມ ຫອມບົ່ວ. ເດັກມັນຈຸອັດ ເອົາມັນກະດັນເລີຍ ເຈົ້າ ເອົາມາ ຕອນນີ້ເຮົາປີ້ງໝາກພິກ ກະທຽມ ຫອມແດງກະສຸກຮຽບຮ້ອຍ ຜັກອີ່ຄູ ໃສ່ເກືອແປ້ງນົວ ໃສ່ຜັກອີ່ຄູແລ້ວ ໃສ່ເກືອແປ້ງນົວ ໃສ່ເກືອ ແລ້ວໃສ່ຜົງນົວອີກ ຕຳບາດນີ້. ອັນນີ້ເຮົາຊິລວກຜັກເລີຍເນາະ ພີ່ນ້ອງເນາະ. ນີ້ເຮົາຕຳກໍປະມານນີ້ ເຮົາເອົາຂຽດຂອງເຮົາລົງເລີຍພີ່ນ້ອງ. ມີໄຂ່ເນາະ ຂຽດອັນນີ້. ຊອຍຫອມປ້ອມ ຫອມບົ່ວ. ບັດນີ້ເຮົາຈະໃສ່ນ້ຳເລີຍພີ່ນ້ອງເນາະ. ເຮົາຈະໃສ່ນ້ຳ ໃສ່ເຄື່ອງຫອມ ນ້ຳທີ່ເຮົາຕົ້ມເມື່ອກີ້ແຫຼະ. ເຍີະມາດອກ. ບັດນີ້ເຮົາຈະໃສ່ເຄື່ອງຫອມເລີຍ. ອັນນີ້ກະສຸກຮຽບຮ້ອຍພີ່ນ້ອງເນາະ ລວກຜັກຂອງເຮົາ. ໝໍ້ອັນນີ້ກະຕິດດຳໆນີ້ ມັນບໍ່ໄດ້ເປື້ອນເນາະ ເພາະວ່າເຮົາຕົ້ມຂຽດເມື່ອກີ້ແຫຼະ. ລວກຜັກຂອງເຮົາກະສຸກຮຽບຮ້ອຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ. ອັນນີ້ແມ່ນລວກຜັກກາດກັບຜັກກູດເນາະພີ່ນ້ອງເນາະ. ນີ້ມີຜັກກາດນຳ ແລ້ວກະປົ່ນຂຽດຂອງເຮົາເນາະ ແລ້ວກະນ້ຳຊຸບ ນ້ຳສົດ ອັນນີ້ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລູກປາມາກິນເຂົ້າ ເຂົ້າທ່ຽງນຳກັນ. ມັນມາກິນປົ່ນຂຽດ ມາກິນປົ່ນຂຽດ. ມາ ຈັກສີດາ. ນ້ອງພອຍກິນສາລີ ສາລີ ມັກສາລີ. ປາຜັກເນາະ ມັນຢູ່ໃຫຍ່. ປ່ຽວລະຄຳເກົ່າ. ຄຳໃຫຍ່ໆເລີຍພີ່ນ້ອງ. ເປົ່າແຕ່ຕາໜ້າ. ໂອ້ ຕາໜ້າ. ກິນ. ເຂົ້າ. ຄືໄປເຮັດຕາຕາໜ້າ ສັບໜ້າ.